ອັນນີ້ຄືເຈົ້າສາວເລີຍ ພາກັນສວນໂມຄູຊິອອກລຳວົງ. ເຂົາເຈົ້ານິຍົມໃສ່ຊຸດແບບນີ້ສຳລັບເຈົ້າສາວເດ້. ເຂົາເຈົ້າກຳລັງຫາມໄປພຸ້ນເລີຍນະ. ຢູ່ໃນເຂດນີ້ນະ ເຂົາເຈົ້າຈະຂາຍແບບນີ້ເລີຍ. ທາງນີ້ກຳລັງຂົ້ວ ຂົ້ວໃນໝາກຂາມໄດ໋ທຸກຄົນ. ຢູ່ໃນເຂດນີ້ນະ ເຂົາເຈົ້າຈະຂຸດແບບນີ້ເລີຍ ລັກສະນະແບບນີ້ເລີຍ ບ່ອນເຂົາເຈົ້າດັງໄຟອີ່ຫຍັງນະ. ນີ້ລະກຳລັງກິນເຂົ້າ. ໂອ້ ຕະຫຼາດຕະລີ ແລ້ວເຂົາເຈົ້າມາວາງຂອງຂາຍແບບນີ້ນະ. ນີ້ລັກສະນະແບບນີ້ເລີຍ ຢູ່ໃນເຂດນີ້ ກຳລັງຂົ້ວລາບຢູ່ທຸກຄົນເອີຍ. ຕອນນີ້ເອື້ອຍເພິ່ນກຳລັງຕັກອາຫານຈາກໝໍ້ເອົາມາໃສ່ຖ້ວຍນີ້. ພາລູກພາຫຼານຢາກກິນແບບນີ້ເລີຍ. ສາວໆກໍພາກັນແຕ່ງຢູ່ຄົວກິນ ພາກັນຂົ້ວລາບອີ່ຫຍັງໄດ໋. ເຈົ້າກໍພາກັນນັ່ງກິນເຂົ້າແບບນີ້ໄດ໋ທຸກຄົນເອີຍ. ອ້າວ ພາຈະຂຶ້ນເຮືອນແບບນັ້ນເລີຍເດ້ ຢູ່ແຖວນີ້. ຜູ້ຍິງກໍເກັ່ງເດ້ທຸກຄົນ ເຂົາເຈົ້າຂຶ້ນເຮືອນແບບນັ້ນ ເລີຍຕ້ອງໄດ້ຖາມໝູ່ຖາມຫຍັງນະ ຕ້ອງໄດ້ຮ້ອງຫາໝູ່. ເພາະວ່າຈຸນີ້ນະ ເຂົາເຈົ້າກໍຍັງຊິມ່ວນຢູ່ ຍັງຊິຟ້ອນຊິຫຍັງ ຊຸນັ້ນກໍຊິເມືອປະທຸກຄົນເອີຍ. ບ່າວເຄກໍຢາກຫົວແດ່. ເອົາ ທຸກຄົນເອີຍ ຕອນນີ້ບ່າວເຄກໍໄດ້ເຂົ້າຮອດໝູ່ບ້ານແລ້ວນະທຸກຄົນ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ບ່າວເຄກໍໄດ້ເດີນທາງມາທ່ຽວຊົມໝູ່ບ້ານທີ່ມີງານແຕ່ງທຸກຄົນນະ. ຕອນນີ້ກໍເຂົ້າຮອດໝູ່ບ້ານແລ້ວນະ ເພາະວ່າທາງຫຼັງຄືສຽງເພງກຳລັງດັງຕຸມໆຢູ່ນະ. ຄືວ່າໝູ່ບ້ານນີ້ກະຫ່າງກັນກະມັນໜ້າຈະຮອດ 200 ກວ່າກິໂລທຸກຄົນເອີຍ. ອັນນີ້ກໍຄືເປັນເມືອງພີນນະທຸກຄົນ ໝູ່ບ້ານເທີເມືອງພີນນະ. ຕອນນີ້ກະທາງພຸ້ນກະກຳລັງມີສຽງເພງອີ່ຫຍັງເລີຍ ຢູ່ທາງພຸ້ນນະ. ທາງນີ້ເຂົາເຈົ້າກຳລັງຫຼິ້ນໝາກກະລັອກອີ່ຫຍັງທຸກຄົນເອີຍ. ເອົາ ທຸກຄົນເອີຍ ອັນນີ້ຄືກາງໝູ່ບ້ານເລີຍ ທີ່ກຳລັງຊິມີງານແຕ່ງນະທຸກຄົນເອີຍ. ອັນຕອນນີ້ເວລາກະ 17 ໂມງກັບ 30 ນາທີ ກໍຄືວ່າ 17 ໂມງເຄິ່ງນະທຸກຄົນເອີຍ. ຕອນນີ້ບ່າວເຄກໍຍັງຢູ່ຈຸດນີ້ນະ ເພາະວ່າທາງພຸ້ນກໍອາດຈະມີສຽງເພງກຳລັງດັງຢູ່ທຸກຄົນເອີຍ. ອັນນີ້ຄືບ່ອນທີ່ເຂົາເຈົ້າຢາກຂາຍເຄື່ອງຂອງອີ່ຫຍັງ ຕະຫຼາດຕະລີອີ່ຫຍັງຕ່າງໆ ເຂົາເຈົ້າຈະມາວາງຂາຍແຖວນີ້ເລີຍທຸກຄົນເອີຍ. ນີ້ ເຂົາເຈົ້າມາຈອດໄວ້ຢູ່ແຖວນີ້ແຫຼະ. ອັນນີ້ຄືຟືນນະ ຟືນໄມ້ໄຜ່ ເຂົາເຈົ້າຫາມາແຕ່ດົງແຕ່ປ່າ ບ່ອນທີ່ເຂົາເຈົ້າຢາກເຮັດຢູ່ເຮັດກິນເດ້ ດັງຟອກດັງໄຟອີ່ຫຍັງກໍເຂົາເຈົ້າຕ້ອງໄດ້ອາໄສຟືນນີ້ແຫຼະທຸກຄົນເອີຍ. ແລະອີກຢ່າງອັນນີ້ກໍຟືນໄມ້ທຳມະດາໂຕນີ້ທຸກຄົນເອີຍ. ເຂົາເຈົ້າອາໄສດັງໄຟແກງໝໍ້ແກງຫຍັງ ແກງອາຫານອີ່ຫຍັງຕ່າງໆ ແລ້ວເຂົາເຈົ້າຕ້ອງອາໄສຟືນໂຕນີ້ນະ. ນີ້ຄົນທີ່ນັ່ງຢູ່ນີ້ແມ່ນຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນຫຼັງນີ້ແຫຼະ. ນີ້ແຫຼະເຮືອນຫຼັງນີ້ແຫຼະທີ່ກຳລັງຊິມີງານແຕ່ງໃນຊ່ວງນີ້. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າບ່ອນເຂົາເຈົ້າຂາງໝໍ້ອີ່ຫຍັງຕ່າງໆເດ້ ເຂົາເຈົ້າຕ້ອງມາໃຊ້ຟືນໃຊ້ໄຟ. ນີ້ເຂົາເຈົ້າຈະຂາງໝໍ້ໄວ້ຕົງນີ້ ເອົາໄວ້ຕົ້ມນ້ຳຮ້ອນ ຫຼືວ່າແຕ່ງຢູ່ຄົວກິນອາຫານນັ້ນແຫຼະທຸກຄົນເອີຍ. ເຂົາເຈົ້າໄດ້ຫ້າມຕຽງ ບ່ອນທີ່ເຂົາເຈົ້າຢາກວາງຂອງຂາຍອີ່ຫຍັງ ວາງໄປຫ້າມຢູ່ພຸ້ນແຫຼະ ເອົາໄວ້ບ່ອນເຮືອນທີ່ເຂົາເຈົ້າຊິມີງານແຕ່ງນັ້ນແຫຼະທຸກຄົນ. ໂອ້ ຕອນນີ້ເຂົາເຈົ້າກຳລັງຫາມໄປພຸ້ນເລີຍນະ ເພາະວ່າເຂົາເຈົ້າຈະເປີດຕະຫຼາດຕະລີອີ່ຫຍັງໃນຍາມຕອນແລງ ຫຼືວ່າຍາມຕອນກາງຄືນທຸກຄົນເອີຍ. ອາດຊິແມ່ນຢູ່ເທິງພຸ້ນເລີຍນະ. ເອົາ ທຸກຄົນເອີຍ ຕອນນີ້ບ່າວເຄກະຍັງຢູ່ໃນໝູ່ບ້ານນະ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ບໍ່ມີສັນຍານອິນເຕີເນັດເລີຍ ສູນເລີຍ ແລະກະສັນຍານໂທກໍຍັງບໍ່ຄ່ອຍໄດ້ມີທຸກຄົນເອີຍ. ຕອນນີ້ບ່າວເຄກະມາຢູ່ຈຸດສັນຍານອິນເຕີເນັດແລະຈຸດນີ້ທຸກຄົນເອີຍ ມາຢືນຢູ່ນີ້ນະ ຂະໜາດຢືນກໍຍັງບໍ່ໄດ້ມີສັນຍານນະທຸກຄົນເອີຍ. ທຸກຄົນເອີຍ ເພາະວ່າຢູ່ນີ້ມັນມີສັນຍານອິນເຕີເນັດໄດ໋. ນີ້ ນ້ອງຄົນນີ້ກໍກຳລັງນັ່ງຫຼິ້ນໂທລະສັບຢູ່ຈຸດນີ້ແຫຼະນະ. ໝູ່ບ້ານເຂົາເຈົ້າກໍເປັນໝູ່ບ້ານທີ່ກວ້າງ ແລະກໍຍັງເປັນໝູ່ບ້ານທີ່ດັ້ງເດີມໄດ໋ທຸກຄົນເອີຍ. ທາງພຸ້ນກະກຳລັງຈະມີສຽງເພງສຽງຫຍັງທຸກຄົນເອີຍນະ. ຫ່າງຈາກໝູ່ບ້ານບ່າວເຄກະຂໍຢ້ຳເລີຍນະ ມັນໜ້າຈະຮອດ 200 ກວ່າກິໂລທຸກຄົນເອີຍ. ແຕ່ເຮົາກະຈະພະຍາຍາມໄປທ່ຽວຊົມໃຫ້ທຸກຄົນໄດ້ເບິ່ງໄດ້ ສຳລັບງານແຕ່ງຢູ່ໃນເຂດນີ້ນະ ເຂົາເຈົ້າຈະເຮັດແບບໃດນະ ຈັດຂຶ້ນແບບໃດ ບ່າວເຄກະຈະເກັບບັນຍາກາດ ຫຼືວ່າເກັບພາບມາໃຫ້ທຸກຄົນໄດ້ເບິ່ງນະທຸກຄົນເອີຍ. ອັນນີ້ແມ່ນບ່ອນເຂົາເຈົ້າຂາຍຂະໜົມຈີນ ຫຼືວ່າຂາຍເຂົ້າປຸ້ນອີ່ຫຍັງນີ້ ເອື້ອຍເພິ່ນກຳລັງນັ່ງຂາຍ ຫຼືວ່ານັ່ງຖ້າລູກຄ້າທີ່ເຂົ້າມາຊື້ນະທຸກຄົນເອີຍ. ຢູ່ໃນເຂດນີ້ນະ ເຂົາເຈົ້າຈະຂາຍແບບນີ້ເລີຍ ລັກສະນະແບບນີ້ເລີຍນະ ມານັ່ງຂາຍ ເອົາຕຽງເອົາຫຍັງມານັ່ງຂາຍແບບນີ້ເລີຍນະ. ມັນໜ້າຈະແມ່ນຂະໜົມຈີນ ມີໝໍ້ມີຫຍັງເດ້ທຸກຄົນເອີຍ. ອັນນີ້ທາງນີ້ກຳລັງຂົ້ວໃນມະຂາມເດ້ທຸກຄົນເອີຍ. ຕາມເບິ່ງອັນໜ້າຈະແມ່ນໃນມະຂາມ ເຂົາເຈົ້າໄດ້ພາລູກພາຫຼານຂົ້ວນະ. ຜູ້ທາງພຸ້ນນະ ເຂົາເຈົ້າກຳລັງປີ້ງຊີ້ນປີ້ງຫຍັງໄດ໋. ສຳລັບເອື້ອຍຄົນນີ້ກໍພາກັນຊື້ອີ່ຫຍັງທຸກຄົນເອີຍ. ໂອ້ ອັນນີ້ອາດຈະແມ່ນຄົນທີ່ກໍຮັບໃຊ້ແຕ່ງຢູ່ຄົວກິນຢູ່ໃນຈຸດນີ້ນະ. ທາງພຸ້ນນະ ເອື້ອຍເພິ່ນກຳລັງປີ້ງຊີ້ນເລີຍຢູ່ທາງນັ້ນ. ທຸກຄົນເອີຍ ຢູ່ໃນເຂດນີ້ນະ ເຂົາເຈົ້າຈະຂຸດແບບນີ້ເລີຍ ລັກສະນະແບບນີ້ເລີຍ ບ່ອນເຂົາເຈົ້າດັງໄຟອີ່ຫຍັງນະ ເຂົາເຈົ້າຈະຂຸດຈະໃສ່ ເອົາໄວ້ໝໍ້ຢູ່ເທິງໆແບບນີ້ເລີຍ. ນີ້ ທາງນີ້ເອື້ອຍເພິ່ນກຳລັງປີ້ງຊີ້ນ ຫຼືວ່າກຳລັງທຳອາຫານນະ ກຳລັງຍ່າງຊີ້ນອີ່ຫຍັງຕອນນີ້. ທຸກຄົນເອີຍ ພາກັນປີ້ງໃນລັກສະນະແບບນັ້ນເລີຍ. ຢູ່ໃນເຂດນີ້ນະ ເຂົາເຈົ້າຈະຂຸດໆແບບນີ້ນະ ແລ້ວເຂົາເຈົ້າຈະອັນນັ້ນເລີຍທຸກຄົນເອີຍ. ອ້າວ ທຸກຄົນເອີຍ ທາງພຸ້ນລະກຳລັງມີສຽງເພງສຽງຫຍັງໄດ໋. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນນະ ອາດຈະແມ່ນເຂົາເຈົ້າເຮັດຄັກ ເຮັດຕຽງຄັກເລີຍ ບ່ອນນັ່ງ ພັກລາບພັກຫຍັງ. ອັນນີ້ກໍແມ່ນຄຽງເລີຍນະ ໃນເມື່ອເຂົາເຈົ້າພັກລາບພັກຫຍັງ ແລ້ວເຂົາເຈົ້າຕ້ອງເອົາຜ້າເອົາຫຍັງມາປົງຊີ້ນປົງຫຍັງຢູ່ຈຸດນີ້ມາພັກເລີຍເດ້. ຢູ່ໃນເຂດນີ້ນະ ເຂົາເຈົ້າເຮັດແບບນີ້ໄດ໋ທຸກຄົນ ນີ້ສະອາດ ບ່ອນເຮັດຢູ່ເຮັດກິນອີ່ຫຍັງ. ອັນນີ້ຄືກະພຸ້ຍເດ້ ກະພຸ້ຍນ້ຳທຸກຄົນເອີຍ ສາມກະພຸ້ຍ ເຂົາເຈົ້າຈະໜ້າຈະສູບນ້ຳໃຫ້ເຕັມຢູ່ຈຸດນີ້ແຫຼະ. ນີ້ທຸກຄົນເອີຍ ທາງນີ້ແມ່ນສວນເດ້ ສວນກະສວນຫຼັງຮ້ານຫຼັງເບືອນເຂົາເຈົ້າ ຫຼັງບ້ານຫຼັງເຮືອນເຂົາເຈົ້າເລີຍ. ສວນຜັກຫອມປ້ອມຫອມເປ້ ມີໝາກແຕງອີ່ຫຍັງ ເຂົາເຈົ້າຫາກະເລີ່ມປູກເດ້ທຸກຄົນ. ຜູ້ຫອມບົວກະກຳລັງງາມ ແລ້ວກະຫອມປ້ອມນະ ຜັກກາດນະ ເຮົາບໍ່ຄ່ອຍຈະເຫັນເລີຍ. ທາງພຸ້ນໜ້າຈະແມ່ນຜັກກາດ. ເອົາ ຕອນນີ້ກຳລັງຂົ້ວ ແລ້ວກະນ້ອງເພິ່ນກຳລັງຂະຫຼົ່ນເລີຍໃນມະຂາມນະທຸກຄົນເອີຍ ກຳລັງຂະຫຼົ່ນໃນມະຂາມເລີຍຕອນນີ້. ເອົາ ສວນທາງນີ້ລະກຳລັງກິນເຂົ້າ. ໂອ້ ທຸກຄົນເອີຍ ຕອນນີ້ນະ ສຽງເພງກໍໜ້າຈະຜ່ອນໆລົງ ຄົນກໍພາກັນຫຼັ່ງໄຫຼກັນເຂົ້າມາທຸກຄົນເອີຍ. ພໍມາຮອດໃນຍາມຕອນແລງ ເຂົາເຈົ້າກໍພາກັນຖືໝອນຖືຫຍັງນະ ປົກກະຕິເດ້ ເຂດນີ້ມັນກໍມີຄືກັນທຸກຄົນເອີຍ. ຕະຫຼາດຕະລີ ແລ້ວເຂົາເຈົ້າມາວາງຂອງຂາຍແບບນີ້ນະ ນີ້ລັກສະນະແບບນີ້ເລີຍຢູ່ໃນເຂດນີ້ທຸກຄົນເອີຍ. ມາຮອດນີ້ໄດ້ພໍ້ອ້າຍເພິ່ນມາສັ່ນກຸ້ງໄກ່ ຫຼືວ່າມາຫຼິ້ນໝາກກະລັອກອີ່ຫຍັງຢູ່ຈຸດນີ້. ກຳໄລບໍ່ອ້າຍ ກຳໄລບໍ່? ໂອ້ ນີ້ຕ້ອງໄດ້ເກັບເທື່ອລະ 1,000 2,000 ໄດ໋ທຸກຄົນເດ້. ເຂົາເຈົ້າກຳລັງຫຼິ້ນເລີຍ ແຖວໆນີ້ນະ ເຂົາເຈົ້ານິຍົມການຫຼິ້ນແບບນີ້ແຫຼະ ພາກັນຫຼິ້ນໝາກກະລັອກແຖວນີ້ເລີຍນະ. ນີ້ຢູ່ໃນເຂດນີ້ ເຂົາເຈົ້າກໍພາກັນນັ່ງຫຼິ້ນແບບນີ້ເລີຍທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີ ຕອນນີ້ກໍເວລາກໍມັນໜ້າຈະ 18 ໂມງແລ້ວທຸກຄົນເອີຍ. ນີ້ເຂົາເຈົ້າທີ່ມາຕັ້ງໝາກກະລັອກ ກໍຍັງພາກັນຕໍ່ດອກໄຟອີ່ຫຍັງຢູ່ຈຸດນັ້ນນະ. ສ່ວນເອື້ອຍເພິ່ນທີ່ຕັ້ງຕະຫຼາດຕະລີກໍພາກັນນັ່ງຖ້າທີ່ລູກຄ້າມາຊື້ຫັ້ນແຫຼະ. ເອົາ ທຸກຄົນເອີຍ ທາງພຸ້ນລະກຳລັງກັນຊົນລະວົນກັນໄປມາ ໄປບອກໝູ່ບອກເພື່ອນອີ່ຫຍັງ ເອີ້ນຂວັນອີ່ຫຍັງໃນຍາມຕອນນີ້ ເຂົາເຈົ້າຈະຜູກແຂນໃນຍາມກາງຄືນເລີຍກໍວ່າໄດ້ທຸກຄົນເອີຍ. ເອົາ ທຸກຄົນເອີຍນະ ເຄື່ອງສຽງເຂົາເຈົ້າກໍມີໄຟແສງສີງາມໆ ເຂົາເຈົ້າມາປະດັບປະກອບໃສ່ທຸກຄົນເອີຍ. ສ່ວນຕະຫຼາດຕະລີກໍຈະເລີ່ມວາງຂອງຂາຍອີ່ຫຍັງຫຼາຍໆຕ່າງໆເລີຍ. ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ບ່າວເຄມາຢູ່ຈຸດນີ້ນະ. ອັນນີ້ເອື້ອຍເພິ່ນກຳລັງຂົ້ວລາບຢູ່ທຸກຄົນເອີຍ. ນີ້ ອໍ ຕອນນີ້ກຳລັງຂະຫຼົ່ນເລີຍ ທາງພຸ້ນກໍກຳລັງມີສຽງເພງສຽງຫຍັງຢູ່ທຸກຄົນເອີຍ. ທຸກຄົນເອີຍ ໃນຍາມກາງຄືນນະ ຕອນນີ້ເອື້ອຍເພິ່ນກຳລັງຕັກອາຫານຈາກໝໍ້ເອົາມາໃສ່ຖ້ວຍນີ້ ແບບນີ້ແຫຼະ ເພາະວ່າຊິມາເສີບຄົນທີ່ກິນເຂົ້າໃນຍາມກາງຄືນ ທຸກຄົນເອີຍ. ນີ້ ເຂົາເຈົ້າຈະມາເສີບອາຫານ ມາຕັກອາຫານແບບນີ້ໄດ໋. ຈະມາມ່ວນມາຊື່ນໃນກັນກໍດີວ່າຊັ້ນນະ. ເອົາ ເຈົ້າມາສົມມາຮອດແລ້ວ ພີ່ນ້ອງເອີຍ. ມາເອົາແນວທີ່ຕ້ອງການ ເອົາເມືອໄວ້ທີ່ນັ້ນ ໂຕຕຸ້ມເບຍເຢັນໆ ວ່າຊັ້ນເດ້. ບໍ່ມ່ວນປານໃດ ກໍຂໍໂທດຂໍອະໄພນຳພີ່ນຳນ້ອງກັນແລ້ວກັນວ່າຊັ້ນນະ. ທຸກຄົນເອີຍ ທາງນີ້ເຈົ້າບ່າວເຈົ້າສາວກຳລັງແຕ່ງຕົນແຕ່ງຕົວອີ່ຫຍັງເດ້ ນີ້ກຳລັງທາແປ້ງທາຫຍັງ ທາຜິວທາຫຍັງເລີຍທຸກຄົນ. ທາງພຸ້ນຄືໝູ່ເຈົ້າບ່າວເດ້ ນີ້ ເຂົາເຈົ້າກໍພາກັນແຕ່ງໜ້າແຕ່ງຫຍັງແບບນີ້ ແລ້ວພາກັນຜູກແຂນຜູກຫຍັງເລີຍໃນຍາມກາງຄືນທຸກຄົນເອີຍ. ນີ້ ຕອນນີ້ກຳລັງແຕ່ງໜ້າເຈົ້າສາວເລີຍເດ້ ຕອນນີ້ນະທຸກຄົນເອີຍ. ເອົາ ທຸກຄົນ ເຂົາເຈົ້າກໍເລີ່ມຂັ້ນຕອນການຜູກແຂນຜູກຫຍັງນະ ຊົ່ວໂມງນີ້. ເອົາ ຕອນນີ້ກະຢູ່ໃນຂັ້ນຕອນການຜູກແຂນ ໂອ້ ຜູ້ສາວ. ທຸກທ່ານວ່າຊັ້ນເດ້ ໃຫ້ພວກເຂົາຕອບແທນອວຍພອນຄູບາ 20 ປີ ຄູ່ສົມລົດໃໝ່ ພີ່ນ້ອງເອີຍເນາະ ສ້າງຄອບຄົວໃໝ່ເພິ່ນວ່າແນ່ ອວຍພອນແນວໃດວ່າຈັ່ງ ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງ ຫຼືວ່າ 30 ນາທີ ຕອນນີ້ເຂົາເຈົ້າກໍຜູກຄໍຕໍ່ແຂນກໍໜ້າຈະສຳເລັດແລ້ວນະ. ເອົາ ເວລານີ້ຊິບອກວ່າທາງນາຍບ້ານບ້ານທົ່ງໃໝ່ນີ້ເນາະ ເຮົາມ່ວນຊື່ນເລີຍນະຄັບ ຄືນນີ້ພີ່ນ້ອງເອີຍນະ ເຈົ້າ ເອົາ ຊົມເຊີຍເດີ ບໍ່ມ່ວນໃດໃຈໃດນະ ພີ່ນ້ອງ ມາເປັນໄດ້ຮັບໄດ້ມາສະເໜີທາງດີເຈ ຫຼືວ່າຜູ້ໃດມີເພງທີມງານຕໍ່ສາວເຮົາ ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າກະຊິລອບລຳວົງສາມັກຄີໃນຍາມກາງຄືນ. ເອົາ ທຸກຄົນເອີຍ ຜ່ານໄປເປັນ 2-3 ນາທີນະ ຕອນນີ້ເຂົາເຈົ້າກໍຈະລອບລຳວົງເຈົ້າບ່າວເຈົ້າສາວກັນໜ້າທີ່ໂອເຄນະ ຕອນນີ້ບ່າວເຄມາຢູ່ຈຸດນີ້ ອັນນີ້ເຂົາເຈົ້າຂາຍເຄື່ອງຂອງກັນຫຍັງ ຕະຫຼາດຕະລີໃນຍາມກາງຄືນເລີຍ. ໄດ້ພ້ອມດ້ວຍພີ່ນ້ອງທີ່ມາຈາກທາງເໜືອທາງໃຕ້ເນາະ ເຈົ້າ. ເອົາ ໜຶ່ງ ສອງ ສາມ ສີ່ ຢ່າພາອອກເດີ ຖ້າຈະໄປເຈົ້າສາວ ຫຼືວ່າໝູ່ເຈົ້າບ່າວເນາະ ກຳລັງປ່ຽນເພງວ່າຊັ້ນເນາະ. ເອົາ ນະ ຂໍໂທດຂໍອະໄພນຳຫຼາຍໆ ໄວລຸ້ນເຮົາວ່າຊັ້ນນະ ກໍສົມຍັງປ່ຽນເພງໃໝ່ວ່າຊັ້ນ ເອົາແບບມັນໆ. ເອົາ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນເອີຍນະ. ຕອນນີ້ເວລາກໍໜ້າຈະຮອດ 8 ໂມງແລ້ວທຸກຄົນເອີຍ. ບ່າວເຄກັນອາດຈະຕື່ນສວຍແດ່ທຸກຄົນ. ຕອນນີ້ກໍຢູ່ໃນເຮືອນທີ່ກຳລັງຊິມີງານແຕ່ງ ຫຼືວ່າກຳລັງມີງານແຕ່ງໃນຊ່ວງນີ້ທຸກຄົນເອີຍ. ສ່ວນທາງພຸ້ນນະ ເຂົາເຈົ້າກຳລັງຜູກແຂນອີ່ຫຍັງເລີຍ. ນີ້ ຕອນນີ້ບ່າວເຄມາຢູ່ຈຸດນີ້ເປັນຈຸດບ່ອນທີ່ເຂົາເຈົ້າແຕ່ງຢູ່ຄົວກິນເລີຍກໍວ່າໄດ້ນະ. ຕອນນີ້ເຂົາເຈົ້າກຳລັງກິນເຂົ້າກິນຫຍັງນະທຸກຄົນເອີຍ. ທາງພຸ້ນລະກຳລັງຈະມີສຽງເພງສຽງຫຍັງເລີຍ. ເຂົາເຈົ້າກໍພາກັນນັ່ງຜິງໄຟຢູ່ແບບນີ້ທຸກຄົນເອີຍ. ອັນນີ້ເຂົາເຈົ້າຈະກິນເຂົ້າແບບນີ້ເລີຍໄດ໋ ພາກັນນັ່ງກິນ ພາລູກພາຫຼານກິນແບບນີ້ເລີຍທຸກຄົນເອີຍ. ທາງນີ້ແມ່ນຕະຫຼາດຕະລີ ກະຢ່າງທີ່ທຸກຄົນໄດ້ເຫັນໃນມື້ຄືນນະ. ມື້ຄືນເຂົາເຈົ້າຈະວາງຂາຍແບບນີ້. ອັນນີ້ເຂົາເຈົ້າກໍພາກັນນັ່ງເບິ່ງທຸກຄົນເອີຍ. ສ່ວນທາງພຸ້ນນະ ທາງເທິງເຮືອນແມ່ນເຈົ້າກຳລັງຜູກແຂນໃນຍາມຕອນເຊົ້າເລີຍກໍວ່າໄດ້ທຸກຄົນເອີຍ. ອັນນີ້ເຂົາເຈົ້າກໍພາກັນນັ່ງກິນເຂົ້າແບບນີ້ນະ ຂໍຢ້ຳເລີຍນະ ຢູ່ໃນເຂດນີ້ນະ ເຂົາເຈົ້າຈະນັ່ງກິນແບບນີ້ທຸກຄົນເອີຍ. ນີ້ ພາລູກພາຫຼານຈະກິນແບບນີ້ເລີຍ. ອັນນີ້ແມ່ນນ້ອງໆສາວໆກໍພາກັນແຕ່ງຢູ່ຄົວກິນ ພາກັນຄົວລາບອີ່ຫຍັງໄດ໋. ນີ້ ພາກັນຖືໝໍ້ຖືຫຍັງເລີຍທຸກຄົນເອີຍ ໃນຍາມຕອນເຊົ້ານະ. ອັນນີ້ນ້ອງເພິ່ນກຳລັງຄົວລາບເລີຍນະ. ນີ້ກຳລັງຄົວລາບແບບນີ້ເລີຍ ກຳລັງນັ່ງຄົວລາບໃນຍາມຕອນເຊົ້ານະ. ເພາະວ່ານ້ອງໆກໍອາດຈະບໍ່ໄດ້ກິນດິບກິນຫຍັງ ກໍພາກັນຄົວແບບນີ້ເລີຍທຸກຄົນເອີຍ. ນີ້ແຫຼະ ທາງນີ້ເຂົາເຈົ້າກໍພາກັນນັ່ງກິນເຂົ້າແບບນີ້ເລີຍທຸກຄົນເອີຍນະ. ບໍ່ວ່າເດັກນ້ອຍຜູ້ໃຫຍ່ພາກັນນັ່ງກິນເຂົ້າເບິດເລີຍແຖວນີ້. ອັນນີ້ແມ່ນຜູ້ສາວໄດ໋ ເຂົາເຈົ້າກໍພາກັນຍ່າງແບບນີ້ເລີຍ. ໂອ້ ໂອ້ ທຸກຄົນເອີຍ ເຂົາເຈົ້າເຫັນບ່າວເຄແລ້ວ ເຂົາເຈົ້າຈະພາກັນຫຼົບກ້ອງແບບນີ້ນະ. ອັນນີ້ຄືຜູ້ສາວຢູ່ໃນໝູ່ບ້ານເລີຍໄດ໋ນີ້. ເອົາ ທຸກຄົນເອີຍ ເຂົາເຈົ້າກໍພາກັນຊົນລະວົນແຕ່ງຢູ່ຄົວກິນອີ່ຫຍັງໄດ໋. ຜູ້ ທາງພຸ້ນໜ້າຈະແມ່ນຜູ້ສາວເດ້ທຸກຄົນເອີຍ. ໂອ້ ພາກັນຂຶ້ນເຮືອນເລີຍ. ເອົາ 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 ບາດນີ້ເຂົາເຈົ້າກໍພາກັນຄົວລາບຄົວຫຍັງແບບນີ້ເລີຍ. ໂອ້ ນະ ພາກັນນັ່ງ ເພາະວ່າຕອນນີ້ກໍຍາມຕອນເຊົ້າ ເວລາ 8 ໂມງ ເຂົາເຈົ້າກໍພາກັນກິນເຂົ້າກິນຫຍັງເລີຍ. ບາງຄົນກໍໜ້າຈະຜ່ອນອີ່ຫຍັງເລີຍ. ຜູ້ສາວງາມເລີຍ. ໂອ້ ເຂົາເຈົ້າກໍພາກັນຍ່າງຢູ່ແບບນີ້ນະທຸກຄົນເອີຍ. ເພາະວ່ານ້ອງຄົນນີ້ກໍພາກັນຄົວລາບຄົວຫຍັງໃຫ້ຄົນທີ່ເຂົ້າມາໃນເຮືອນ ຫຼືວ່າເຂົ້າມາໃນງານແຕ່ງຈຸດນີ້ນະ ພາກັນຄົວລາບຄົວຫຍັງຢູ່ຈຸດນີ້ ແລ້ວກໍພາກັນເສີບອາຫານອີ່ຫຍັງຕ່າງໆຢູ່ຈຸດນີ້ເລີຍ ແຖວນີ້ແຫຼະທຸກຄົນເອີຍນະ. ນີ້ແຫຼະ ຄົນຢູ່ໃນງານນີ້ອາດຈະພຽງສ່ຳນີ້ນະທຸກຄົນ. ເຮົາຈະເຫັນຄົນອາດຈະບໍ່ຫຼາຍທຸກຄົນເອີຍ. ນີ້ ພາກັນເອົາອາຫານ ເສີບອາຫານອີ່ຫຍັງຕ່າງໆ. ອ້າວ ໃຜຈະຂຶ້ນເຮືອນແບບນັ້ນເລີຍເດ້ ຢູ່ແຖວນີ້. ຜູ້ຍິງກໍເກັ່ງເດ້ທຸກຄົນ ເຂົາເຈົ້າຂຶ້ນເຮືອນແບບນັ້ນ. ເອົາ ທຸກຄົນເອີຍ ພາກັນຄົວລາບ ແລະ ພາກັນຕັກລາບໃສ່ຖ້ວຍອີ່ຫຍັງຈຸດນັ້ນ. ນີ້ ແນດ ອັນໃນຍາມກາງຄືນແລ້ວເຂົາເຈົ້າຄົວ ພໍມາຮອດຕອນເຊົ້າແລ້ວເຂົາເຈົ້າຄົວເດ້. ພາກັນຄົວ ພາກັນຫຍັງແບບນີ້ເລີຍ ພາກັນນັ່ງຜິງໄຟ ແລະ ລົມເບົາພື້ນ ແລ້ວກໍຟັງສຽງເພງຢູ່ທາງພຸ້ນເລີຍນະ. ທາງພຸ້ນຄືເອື້ອຍເພິ່ນກຳລັງໄປເສີບອາຫານຄົນທີ່ນັ່ງໂຕະນັ່ງຕັ່ງຢູ່ຈຸດນັ້ນເລີຍນະ ທາງພຸ້ນເລີຍທຸກຄົນເອີຍ. ອັນນີ້ສອງສາວກຳລັງຍ່າງໄປ. ໂອ້ ທຸກຄົນເອີຍ ພາກັນແລ່ນໜີຫຍັງ ຜູ້ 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 ຜູ້. ເຂົາເຈົ້າຈະລອບລຳວົງ ອັນນີ້ຄືເຈົ້າສາວເລີຍ ເຂົາເຈົ້າຊິລອບລຳວົງສາມັກຄີໃນຍາມຕອນເຊົ້າທຸກຄົນເອີຍ. ໂອ້ ນີ້ແຫຼະເນາະ ຄົນແລກໆ ພາກັນແຕ່ງຕົນແຕ່ງໂຕກັນໃນຍາມຕອນເຊົ້າແບບນີ້ເລີຍໄດ໋ທຸກຄົນເອີຍ. ອັນນີ້ຄືເຈົ້າສາວເລີຍ ເພາະວ່າຢູ່ໃນເຂດນີ້ນະ ເຂົາເຈົ້າຈະໃສ່ຊຸດແບບນີ້ ແຕ່ງຕົວແບບນີ້ເລີຍກໍວ່າໄດ້. ນີ້ສາວໆ ໝູ່ຄູ່ນ້ອງເພິ່ນລະກຳລັງນັ່ງຖ້າແບບນີ້ເລີຍທຸກຄົນເອີຍ. ພາກັນຊວນໝູ່ຄູ່ຊິອອກລຳວົງອີ່ຫຍັງ ສາມັກຄີຕອນເຊົ້າອີ່ຫຍັງທຸກຄົນເອີຍ. ຢູ່ໃນເຂດນີ້ນະ ເຂົາເຈົ້າຈະລຳວົງຕອນເຊົ້າຄືກັນເລີຍ. ນີ້ ນີ້ ພາກັນໃສ່ຊຸດ ຢູ່ໃນເຂດນີ້ນະ ເຂົາເຈົ້ານິຍົມໃສ່ຊຸດແບບນີ້ສຳລັບເຈົ້າສາວເດ້. ນີ້ນ້ອງຄົນນີ້ແຫຼະທີ່ກຳລັງຊິສ້າງຄອບຄົວໃໝ່. ໂອ້ຍ ຜູ້ສາວຊິເຂົ້າໄປຟ້ອນນະ ຊິໄປ ອ້າວ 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 ທຸກຄົນເອີຍ ໂອ້ ຜູ້ສາວກຳລັງກະກຽມຊິຟ້ອນໃນຍາມຕອນເຊົ້າໄດ໋. ໂອ້ ນ້ອງໆ ອ້າວ ອ້າວ ທຸກຄົນເອີຍ ເອົາ ເຂົາເຈົ້າກໍພາກັນອອກມາເປັນຄູ່ເລີຍເດ້. ເຊີນ ເຊີນເດີ. ເຈົ້າຄຸນເຈົ້າໂຄດເພິ່ນວ່ານະ ທັງເອື້ອຍາຍເນາະ ຢ່າເປັນຢ່າຟ້ອນກໍມາຟ້ອນນຳທີມງານເຈົ້າບ່າວເຈົ້າສາວເຮົາໄດ້ເດີນະ. ເອົາ ທຸກຄົນເອີຍ ລອບແລ້ວລອບອີກນະ ເພາະວ່າທາງເຂດນີ້ນະ ເຂົາເຈົ້ານິຍົມກັນຟ້ອນໃນຍາມກາງເວັນ ຫຼືວ່າຍາມຕອນເຊົ້າເດ້. ເຂົາຈະລອບລຳວົງໃນຕະຫຼອດເລີຍເດ້ ຈັດລອບຕະຫຼອດເລີຍທຸກຄົນເອີຍ. ອັນນີ້ແມ່ນສາວໆເພິ່ນທີ່ກະນັ່ງຖ້າເສີບອາຫານອີ່ຫຍັງເດ້. ໂອ້ ທາງພຸ້ນແມ່ນເຂົາເຈົ້າກະຊົນລະວົນກັນຕັກອາຫານ ເອົາເຂົ້າເອົາອີ່ຫຍັງເດ້. ບໍ່ວ່າຊິກິນເຂົ້າກະອາດຈະກິນຢູ່ພຸ້ນເລີຍນະ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີນະ ຕອນນີ້ເຂົາເຈົ້າກະພາກັນກັບເມືອບ້ານ. ຄົນທີ່ມາຂາຍເຄື່ອງຕັ້ງຕະຫຼາດຕະລີ ຕອນນີ້ເຂົາເຈົ້າກະມາເມືອບ້ານເມືອຊ່ອງຫັ້ນນະທຸກຄົນເອີຍ ພາລູກພາເມຍເລີຍ. ຕ້ອງໄດ້ຖືລົດອີເຕັນແບບນີ້ແຫຼະ. ເອົາ ທຸກຄົນເອີຍ ຕ້ອງໄດ້ຖ້າໝູ່ຖ້າຫຍັງນະ ຕ້ອງໄດ້ຮ້ອງຫາໝູ່ ເພາະວ່າຈຸນີ້ນະ ເຂົາເຈົ້າກໍຍັງຊິມ່ວນຢູ່ ຍັງຊິຟ້ອນຊິຫຍັງ ຊຸນັ້ນກໍຊິເມືອປະທຸກຄົນເອີຍ. ບ່າວເຄກໍຢາກຫົວແດ່ ຜູ້ ເອົາ ໄປ ໄປ ເຈົ້າເມືອກ່ອນໂລດ ເຮົາກໍຫຼິ້ນກ່ອນເລີຍທຸກຄົນເອີຍ ປະມານນັ້ນແຫຼະ. ເອົາ ທຸກຄົນເອີຍ ຕອນນີ້ທາງພຸ້ນນະ ເຂົາເຈົ້າກຳລັງຟ້ອນລຳວົງອີ່ຫຍັງຢູ່ນະ. ຕອນນີ້ບ່າວເຄກໍໜ້າຈະຍ່າງອອກຈາກຈຸດນັ້ນເລີຍທຸກຄົນ ກຳລັງຊິເມືອບ້ານນະ ແລ້ວກໍຈະຖ່າຍບັນຍາກາດໃນລະຫວ່າງທາງໃຫ້ທຸກຄົນໄດ້ເບິ່ງເລີຍທຸກຄົນເອີຍນະ. ໂຄດໄກເລີຍ ໂອ້ ໂຄດໄກເລີຍເດ້ທຸກຄົນເອີຍ ເດີນທາງໄປທ່ຽວງານແຕ່ງກວ່າ 200 ກວ່າກິໂລເລີຍ. ມາທຸກຄົນເອີຍ ເອົາ ທຸກຄົນເອີຍ ກຳລັງຂີ່ມໍເຕີໄຊແລ້ວຕອນນີ້ນະ ກາງໝູ່ບ້ານເລີຍຕອນນີ້. ຜູ້ສາວບ້ານນີ້ກໍບໍ່ຄ່ອຍຈະຫຼາຍເດ້ທຸກຄົນ ມີແຕ່ອະໂນະໂນະນະນະຫັ້ນແຫຼະຜູ້ສາວນະ. ງາມ ເລື່ອງງາມກໍງາມ. ນີ້ ເລົາຂອກເລົາເຂົ້າກໍຈະເອົາ ມັນຍ່າງໄປພຸ້ນແລ້ວ ຜູ້ສາວທີ່ງາມຫັ້ນນະ ມັນຍ່າງໄປພຸ້ນເມື່ອກີ້ນະ. ທາງພຸ້ນກະແມ່ນໂຮງຮຽນໂຮງຫຍັງ ໝູ່ບ້ານເຂົາເຈົ້າບໍ່ຄ່ອຍຈະມີສັນຍານອິນເຕີເນັດປານໃດເລີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງ ຫຼືວ່າ 2 ຊົ່ວໂມງນະ ຕອນນີ້ກະເວລາກະ 2 ໂມງນະທຸກຄົນເອີຍ. ກັບມາແຕ່ໝູ່ບ້ານເທີມ ເມືອງພີນ ແຂວງສະຫວັນນະເຂດ. ຕອນນີ້ບ່າວເຄກະເດີນທາງມາທີ່ໝູ່ບ້ານລະອໍແລ້ວໄດ໋ທຸກຄົນເອີຍ ກະຖືວ່າຫ່າງກັນກະ 200 ກວ່າກິໂລແລ້ວທຸກຄົນເອີຍນະ. ຕອນນີ້ກະມາຮອດທ່ານ້ຳສີທ່າເຮືອຢູ່ພຸ້ນທຸກຄົນເອີຍ. ງານແຕ່ງຢູ່ໃນໝູ່ບ້ານເຂົາເຈົ້າກະຖືວ່າອາດຈະບໍ່ມີການສົ່ງນາງ ບໍ່ມີອີ່ຫຍັງແຫຼະນະ ເພາະວ່າເຈົ້າບ່າວກໍໜ້າຈະຢູ່ເຮືອນເຈົ້າສາວເລີຍເດ້ ເຂົາເຈົ້າກໍໜ້າຈະຍັງຟ້ອນລຳວົງຍັງຢູ່ຈຸດນັ້ນທຸກຄົນເອີຍນະ. ນີ້ເຮືອກະກຳລັງມາເລີຍຕອນນີ້ໄດ໋ທຸກຄົນ ເຮືອໃຫຍ່ເຂົາເຈົ້າຊິຂ້າມໃຫ້ບ່າວເຄນະ. ເດັກນ້ອຍເດ້ ເຂົາເຈົ້າຂັບເຮືອເປັນ ຂັບເຮືອໄດ້ສ່ຳນີ້. ນີ້ແຫຼະ ໃນຊ່ວງລະດູນີ້ ເດັກນ້ອຍກໍສາມາດຂັບເຮືອໄດ້ເດ້ທຸກຄົນເອີຍນະ. ຊິຂ້າມໄປຝັ່ງພຸ້ນ ຄວາມກວ້າງຂອງເຊກໍໜ້າຈະແມ່ນ ອາດຈະແມ່ນ 100 ແມັດນີ້ແຫຼະນະ ແຕ່ວ່າການຂັບເຄື່ອນໂດຍເຮືອກໍອາດຈະແມ່ນປະມານ 10 ນາທີອີ່ຫຍັງນະທຸກຄົນເອີຍ ເພື່ອຊິຂ້າມໄປພຸ້ນໄດ້. ເຮົາຕ້ອງໄດ້ໃຫ້ເງິນເດັກນ້ອຍ 10,000 ກີບເດ້ນີ້ນະ ຄ່າຂ້າມໄປໜ້ອຍໜຶ່ງກໍຕ້ອງໄດ້ໃຫ້ເງິນ 10,000 ກີບໂລດທຸກຄົນເອີຍ. ໂອ້ ຄ່າເຮືອ ຖອຍ ຖອຍ ຖອຍເລີຍ ຖອຍເລີຍ. ເອີຍ ໄປທຸກຄົນເອີຍ ຈອດໄວ້ແບບນີ້ ຈຶ່ ເຮົາບໍ່ໄດ້ຂີ່ລົດຈັກລົດຫຍັງ ໃຫ້ເຂົາເຈົ້າໄດ້ຂ້າມໃຫ້ເດ້ ເພາະວ່າເຮົາຕ້ອງໄດ້ໃຫ້ເງິນໃຫ້ຫຍັງນະ ບໍ່ແມ່ນວ່າຂ້າມລ້າໆເດ້ທຸກຄົນເອີຍ. ເອົາ 10,000 ກີບເລີຍທຸກຄົນເອີຍ. ໂຊເຟີຂັບເຮືອຕັ້ງແຕ່ນ້ອຍເລີຍນີ້. ນີ້ແຫຼະ ຖ້າວ່າໃນຊ່ວງລະດູຮ້ອນ ຍັງອີກ 1 ເດືອນ ນ້ຳກໍມັນຈະແຫ້ງແຖວນີ້. ເອົາ ທຸກຄົນເອີຍ ລຽບຮ້ອຍ ຂ້າມໄປຮອດຝັ່ງນີ້ແລ້ວນະ. ເອົາ ຕອນນີ້ກໍກຳລັງຊິຍ່າງຂຶ້ນນີ້ແຫຼະນະທຸກຄົນເອີຍ. ໃນວິດີໂອກ່ອນ ບ່າວເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າໄດ້ຫົດນ້ຳຫົດຫຍັງຢູ່ໃນທ່າຈຸດນີ້ ເພາະວ່າເຂົາເຈົ້າຈະແກ່ຂຶ້ນນ້ຳຢູ່ໃນກະຜຸຍທຸກຄົນເອີຍ. ແຕ່ວ່າຊ່ວງນີ້ນະ ນີ້ແຫຼະ ຊ່ວງນີ້ກໍມັນຈະແຫ້ງ ມັນຈະເປັນດິນຊາຍແບບນີ້ຄືເກົ່າ. ຖ້າວ່າບໍ່ໄດ້ຫົດກໍລົດອາດຈະຂຶ້ນບໍ່ໄດ້ເດ້ທຸກຄົນເອີຍນະ. ຕອນນີ້ມັນກໍຜ່າເປັນດິນຊາຍ ເຂົາເຈົ້າຂຸດ ເຂົາເຈົ້າຫຍັງກໍມັນຈະເກີດຂຶ້ນດິນຊາຍນີ້ແຫຼະ ເພາະວ່າມັນແຫ້ງ ມັນກໍຈະເປັນດິນຊາຍ ລົດກໍຈະຂຶ້ນຍາກ ຂຶ້ນຍາກ ຂຶ້ນຊ້າ ຂຶ້ນຝືດອີ່ຫຍັງຕ່າງໆແບບນີ້ແຫຼະນະ. ເອົາ ຕອນນີ້ກໍກຳລັງຍ່າງຂຶ້ນໄປໝູ່ບ້ານເລີຍທຸກຄົນເອີຍ. ກັບມາແຕ່ງານແຕ່ງເລີຍນະ ເປັນງານແຕ່ງໝູ່ບ້ານອີກລຶກລັບໝູ່ບ້ານໜຶ່ງທຸກຄົນເອີຍ. ແຕ່ວ່າໃຄແນ່ ໝູ່ບ້ານເຂົາເຈົ້າມີໄຟຟ້າໃຊ້.